ພີ່ນ້ອງເອີຍ ມາພູຕີນເປັດນີ້ 5 ປີແລ້ວຈັ່ງໄດ້ມາບືນພູຕີນເປັດ ແຕ່ສວນຢາງ ຍັງແຕ່ຈອມພູແລ້ວ ບໍ່ມີສວນຢາງ. ແຕ່ສວນຢາງ ພີ່ນ້ອງເອີຍ ພູນີ້ນະ ພູຕີນເປັດ ແຕ່ເກົ່າມາຫາຢູ່ຫາກິນ ສະໄໝ 10 ປີຜ່ານມາ 4 ປີປາຍ 5 ປີແລ້ວນີ້ ຈະໄດ້ມາພູຕີນເປັດນະ. ຂຶ້ນໄປເບິ່ງພຸ້ນເນາະ ມັນມີຫຍັງພູຕີນເປັດ ມີເງິນມີຄຳບໍ່? ເນາະ ແຕ່ຈະປ່າຢາງ.